ບ້ານທີ 5 ຂອງເມືອງສຸຂຸມາ ສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານໃນສົກປີ 2024 ໂດຍຕິດພັນກັບການປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໃນທ້າຍອາທິດທີ່ຜ່ານມາ, ຢູ່ທີ່ສາລາໂຮງທຳ ບ້ານດົງຫົວບ້ານ ກຸ່ມ 5 ຂອງເມືອງສຸຂຸມາ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການໃນຕໍ່ໜ້າ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳບອນ ສີຮັກສາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານຢູ່ບ້ານໃຫຍ່ບຸງແກ້ວ ແລະ ກຸ່ມບ້ານທີ 5, ທ່ານ ຄຸທະວົງ ວົງຄຳຈັນ ເລຂາຄະນະພັກຮາກຖານກຸ່ມບ້ານທີ 5, ມີພະນັກງານອາວຸໂສບຳນານ, ມີພະນັກງານສອງກ້ອນກຳລັງ ປກຊ ປກສ ທີ່ຫັນລົງຕາມສາຍຕັ້ງ, ມີອົງການປົກຄອງບ້ານ, ອົງການຈັດຕັ້ງຂອງບ້ານ ພ້ອມດ້ວຍເລຂາພັກບ້ານເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳເຜືອກ ຈະເລີນໄຊ ຮອງເລຂາຄະນະພັກຮາກຖານກຸ່ມບ້ານທີ 5 ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານຂອງກຸ່ມບ້ານທີ 5 ປະຈຳສົກປີ 2024 ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງທ່ານໄດ້ຍົກໃຫ້ເຫັນຫຼາຍວຽກງານທີ່ສຳຄັນ ເປັນຕົ້ນແມ່ນ ວຽກງານແກ້ໄຂຂໍ້ຂັດແຍ່ງ, ເຊິ່ງໃນ 5 ເດືອນທີ່ຜ່ານມາໄດ້ມີຂໍ້ຂັດແຍ່ງທີ່ເກີດຂຶ້ນທັງໝົດ 23 ຂໍ້ຂັດແຍ່ງ, ຂໍ້ຂັດແຍ່ງກໍລະນີຜົວເມຍຜິດກັນ 16 ຂໍ້ຂັດແຍ່ງ ສາມາດແກ້ໄຂໄດ້ທັງໝົດ, ຂໍ້ຂັດແຍ່ງເລື່ອງທີ່ດິນແກ້ໄຂບໍ່ໄດ້ໜຶ່ງຂໍ້ຂັດແຍ່ງ, ຄະດີອາລະວາດແກ້ໄຂໄດ້ແປດຄະດີ, ຄະດີລັກຊັບພົນລະເມືອງແປດຄະດີ, ເຈັດຄະດີແກ້ໄຂໄດ້ຢູ່ບ້ານ, ສ່ວນໜຶ່ງຄະດີລັກລົດຈັກຝາກຂັງຢູ່ເມືອງ. ແລະ ສຳລັບການປູກພືດລະດູແລ້ງ ມີຈຳນວນ 60 ຄອບຄົວ ໃນເນື້ອທີ່ 26 ເຮັກຕາ, ສາມາດສ້າງລາຍຮັບໃຫ້ຄອບຄົວໜຶ່ງໄດ້ບໍ່ຫຼຸດ 30 ລ້ານກີບຕໍ່ປີ. ຈາກນັ້ນ, ທ່ານ ສຸລິວົງ ແກ້ວວັນເພັງ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ກໍໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກເມືອງສະໄໝທີ 9. ຮັບຟັງການຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປະດັບຫຼຽນກາລະນຶກ 70 ປີ, ຜ່ານມະຕິຂອງຄະນະປະຈຳພັກແຂວງວ່າດ້ວຍການຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນປະຈຳປີ 2024, ຜ່ານມະຕິຂອງຄະນະປະຈຳພັກເມືອງວ່າດ້ວຍການແບ່ງງານ, ແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງ, ຊີ້ນຳວຽກງານຮອບດ້ານຢູ່ກຸ່ມບ້ານ ແລະ ບ້ານໃໝ່. ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການຖອນກຳມະການພັກເມືອງ, ຜູ້ຊ່ວຍວຽກຄະນະປະຈຳພັກເມືອງຊີ້ນຳ ແລະ ມະຕິຖອນພະນັກງານຊ່ວຍວຽກຮອບດ້ານຢູ່ກຸ່ມບ້ານ ແລະ ບ້ານໃຫຍ່. ພ້ອມນັ້ນກໍໄດ້ປະດັບຫຼຽນກາລະນຶກ 70 ປີໃຫ້ແກ່ສະມາຊິກພັກ ໂດຍການປະດັບຫຼຽນຂອງທ່ານ ຄຳບອນ ສີຮັກສາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ແລະ ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ໂດຍການມອບຂອງທ່ານ ຄຸດທະວົງ ວົງຄຳຈັນ ເລຂາຄະນະພັກຮາກຖານກຸ່ມບ້ານທີ 5.